ໃນຕອນບ່າຍວັນທີ 12 ພຶດສະພາ 2025 ກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດກອງປະຊຸມເຜີຍແຜ່ສາມນິຕິກຳ ຄື ກົດໝາຍວ່າດ້ວຍສະຫະກອນ, ດຳລັດວ່າດ້ວຍກະສິກຳແບບມີສັນຍາ ແລະ ດຳລັດວ່າດ້ວຍທີ່ດິນກະສິກຳ ຂຶ້ນທີ່ສະໂມສອນສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໂດຍການເປັນປະທານຂອງທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີບັນດາຫົວໜ້າ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກການ ແລະ ອົງການຈັດຕັ້ງຂັ້ນແຂວງຈາກຫ້າແຂວງ ແລະ ນະຄອນຫຼວງວຽງຈັນ, ຫົວໜ້າ, ຮອງຫົວໜ້າສູນວິຊາການຂັ້ນສອງ, ຕາງໜ້າກຸ່ມສະຫະກອນ, ຜູ້ປະກອບການ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງເພື່ອເຜີຍແຜ່ກົດໝາຍວ່າດ້ວຍສະຫະກອນ, ດຳລັດວ່າດ້ວຍກະສິກຳແບບມີສັນຍາ ແລະ ດຳລັດວ່າດ້ວຍທີ່ດິນກະສິກຳ ເພື່ອເຮັດໃຫ້ຫ້ອງການ, ບັນດາກົມ, ສະຖາບັນ ແລະ ຫົວໜ່ວຍວິຊາການຂັ້ນສອງທີ່ຂຶ້ນກັບກະຊວງກະສິກຳ ແລະ ປ່າໄມ້, ບັນດາກະຊວງ ແລະ ອົງການຈັດຕັ້ງທີ່ກ່ຽວຂ້ອງຂັ້ນສູນກາງ, ອົງການຈັດຕັ້ງສາກົນ ແລະ ການຮ່ວມມືຕ່າງໆ, ບັນດາພະແນກ ແລະ ອົງການຈັດຕັ້ງທີ່ກ່ຽວຂ້ອງຂັ້ນແຂວງຈຳນວນຫ້າແຂວງ ແລະ ນະຄອນຫຼວງວຽງຈັນ, ສະຫະພັນ, ສະມາຄົມ ແລະ ສະຫະກອນຕ່າງໆ ໃຫ້ມີຄວາມຮັບຮູ້ ແລະ ເຂົ້າໃຈຕໍ່ກັບບັນດານິຕິກຳດັ່ງກ່າວ. ສຳລັບກົດໝາຍວ່າດ້ວຍສະຫະກອນ, ດຳລັດວ່າດ້ວຍກະສິກຳແບບມີສັນຍາ ເຜີຍແຜ່ໂດຍກົມສົ່ງເສີມກະສິກຳ ແລະ ສະຫະກອນ ແລະ ດຳລັດວ່າດ້ວຍທີ່ດິນກະສິກຳ ເຜີຍແຜ່ໂດຍກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ. ກອງປະຊຸມໃນຄັ້ງນີ້, ບັນດາຜູ້ແທນທີ່ເຂົ້າຮ່ວມ ໄດ້ມີການແລກປ່ຽນຄຳຄິດຄຳເຫັນຕໍ່ກັບນິຕິກຳທັງສາມສະບັບຢ່າງກົງໄປກົງມາ ເພື່ອທຳຄວາມເຂົ້າໃຈຕໍ່ກັບນິຕິກຳດັ່ງກ່າວ ແລະ ໃຫ້ເກີດປະໂຫຍດສູງສຸດໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ.